ໄດ້ຕີນເສົາເລີຍຕິ? ໄດ້ຕີນເສົາເລີຍ. ຕົວນີ້ລະແມັດ 30 ແມັດ 30 60. ໂອເຄ ມີແຕ່ວ່າບັດ ຍ້າຍບ່ອນນີ້ໄປບ່ອນນີ້. ຍ້າຍໄປໃສນະ? ບ່ອນເຮົາເຮັດເຮືອນ. ເພິ່ນຍ້າຍໄປແລ້ວ ເພິ່ນຍ້າຍຢູ່ໃກ້ ເນາະ ຄືຈັ່ງວ່າແນວນັ້ນນີ້ ຕາຍ ຊ່າງເປັນແທ້ເດ້. ເພິ່ນໄປຢູ່ໃກ້ເພິ່ນແລ້ວ ເພິ່ນຍ້າຍເດ້. ບໍ່ທັນໄດ້ແລ້ວເດ້. ບໍ່ ເຮົາກຳລັງຊິຈູນຢູ່ ເນາະ ກຳລັງຊິຈູນຄື້ນວິທະຍຸໃສ່ກັນຢູ່ ໃຫ້ມັນພໍຄື້ນນັ້ນ. ກຳລັງປັບຄື້ນຫາກັນຢູ່ ເນາະ. ໂອ້ໂຫ ໂອ້ຍ ເຫັນວ່າກໍໄດ້ ຄື້ນຫາຍເລີຍ ຄື້ນຫາຍເລີຍບາດນີ້ ໂອ້ຍ ໜັກກວ່າເກົ່າອ້າຍເອີຍ. ຈັກຍາມໃດຊິໄດ້ພໍ້ ໝຸນກຳລັງແກດໆໆຢູ່ນະ. ໄປຍ້າຍຫົວໜ້າ ຍ້າຍມັນກໍແລ້ວແລ້ວເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນພີ່ນ້ອງເອີຍ ເປີດຄລິບເປີດພາບອີກບາດນີ້ເນາະ ພ້ອມກັບໜ້າແຫຼ້ໆລຳໆ ບໍ່ຕູນນີ້ແຫຼະ ໃຫ້ AI ມັນຈຳແດ່ ຈັກໜ່ອຍຊ່ອງມັນຊິປິວພີ່ນ້ອງເອີຍ. ຈັກໜ່ອຍຊິວ່າໄດ້ຍິນແຕ່ສຽງບໍ່ຈື່ໜ້າ ໄປດີເລີຍພີ່ນ້ອງ. ເອົາ ດຽວຕ້ອງບໍ່ຕູນເຂົ້າໄປອັນນັ້ນພີ່ນ້ອງເອີຍ ເຂົ້າໄປເຮືອນນ້ອງໃຈດີອີກຄັ້ງໜຶ່ງ ຄືຈັ່ງເຫັນທາງຫົວໜ້າຊ່າງເພິ່ນມານຳມື້ນີ້ກໍໄດ້. ບໍ່ແມ່ນກົບໄມ້ກົບຕອກແລ້ວລະບໍ່ພີ່ນ້ອງເອີຍ ສຽງກົບສຽງຫຍັງກໍບໍ່ໄດ້ຍິນສຽງເລົາໄມ້ເລົາຕອກເນາະ. ໜ້າຈະແລ້ວແຫຼະ ບໍ່ຕູນວ່າ ຖ້າແລ້ວນີ້ແນ່ນອນແຫຼະ ຕ້ອງໄດ້ບາກເສົາບ່າເສົາແລ້ວເນາະ. ໄປ ດຽວເຂົ້າໄປຊົມເບິ່ງນຳກັນພີ່ນ້ອງເອີຍ ເປັນຈັ່ງໃດເນາະ ເພາະວ່າເພິ່ນກໍເລັ່ງມືໃຫ້ມັນທັນໃນວັນທີ 28 ທີ່ຈະເຖິງນີ້ເນາະ ແມ່ນມື້ງາມຍາມດີ ມື້ຍົກມື້ຍໍເນາະພີ່ນ້ອງເນາະ. ເອົາ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ໄປ ດຽວໄປເບິ່ງໄປຊົມນຳກັນຢູ່ພຸ້ນແຫຼະເນາະ. ຫຍັງເດ້ບາດນີ້ພີ່ນ້ອງເອີຍເນາະ. ຫັ້ນເດ້ພີ່ນ້ອງເອີຍ ໃສ່ລະບາດນີ້ ຄ້ອນຕອກຊິວລະບາດນີ້ ຕ່ອຍໆຢູ່ເນາະ. ກໍຍັງກະໜ້ອຍໜຶ່ງ ແຕ່ວ່າເພິ່ນບາກບ່າກ່ອນເນາະ. ຍັງເຫຼືອບໍ່ກີ່ໂຕ ເພິ່ນເລັ່ງມືບາກທາງນີ້ໃຫ້ມັນແລ້ວ. ແນ່ ພະແນກຕອກນີ້ຕອກຢ່າງດຽວເນາະ ພະແນກປາດນີ້ປາດຢ່າງດຽວທາງນີ້. ຄັກໆ ພີ່ນ້ອງເອີຍ. ເອົາ ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ ສາມຄົນມື້ນີ້ເນາະ. ຫົວໜ້າມາລະບາດນີ້ ເອີຍ ຖືວ່າມາແລ້ວລະບໍ່ທາງນັ້ນນະ ອ້າຍເດະ? ແລ້ວລະບໍ່ທາງນັ້ນນະ? ແລ້ວແລ້ວ. ເອົາ ວ່າຢອດເຂົ້າປູກມັນນະ ຮຽບຮ້ອຍແລ້ວເນາະ. ຄັນບໍ່ແລ້ວຍັງບໍ່ເຫັນໜ້າລາວຢູ່. ເອົາ ສະບາຍດີເດີ ສະບາຍດີເບິດທຸກຄົນເດີ ສະບາຍດີເນາະ. ເອົາ ຊື້ນ້ຳມາສູ່ກິນ ກິນ ຂອບໃຈເດີ ໂດຍ ແບ່ງກັນຄົນລະຕຸກຄົນລະກວດເນາະ ສູ່ກັນ. ເອົາເດີອ້າຍເດີ ພຸ້ນເດີ ນ້ຳເດີ. ກິນ ກິນເຢັນໆ ຈັກບາດ. ຂອບໃຈຫຼາຍ. ປະບ່າຊ່ວງທາງນັ້ນເທົ່າໃດນະ? ຄວາມສູງເພິ່ນນະ ຈັກແມັດຫາຈັກແມັດ? ທາງລ່າງມັນບໍ່? ແມ່ນ ທາງລ່າງມັນນີ້ ເກົ້າ ແມັດ 90 ໄລ່ທາງເສົາເລີຍ. ອໍ ສ່ວນເທິງຂຶ້ນເດ້ຮະ? 2 ແມັດ 3 2 ແມັດ 3 ໂອເຄ ພີ່ນ້ອງເອີຍ ຖືວ່າອັນນີ້ພໍດີງາມແລ້ວຊ່ຳນີ້. ຕ່ຳຫຼາຍມັນກໍບໍ່ງາມ. ໄລ່ລວມຕີນເສົາແລ້ວ ແມັດ 90 ແລ້ວວະ. ພຸ້ນແຫຼະພີ່ນ້ອງ ພຽງອັນນັ້ນພຸ້ນແຫຼະ ງາມບັກຍຸມຕົວນັ້ນແຫຼະ. ອ່ອນຢູ່ບໍ່ອ້າຍ? ອ່ອນຢູ່ຕິ ໄມ້ບໍ່ທັນແຫ້ງຄັກ. ມັນບໍ່ທັນແຫ້ງຄັກແນ່ໆ ຢ້ານແຕ່ບາດພຸ້ນແຫຼະ ບາດເພິ່ນເບິດນ້ຳພຸ້ນແຫຼະ. ເອີ ເບິດນ້ຳ ມີຮອຍຫວີຮອຍຫຍັງໄປໄດ້. ແຕ່ມັນໃໝ່ໆ ມັນກໍງາມແດ່. ແມ່ນ ດົບດຽວຢ່າງດີພີ່ນ້ອງ. ໄລ່ຕີນເສົາເລີຍຕິ? ໄລ່ຕີນເສົາເລີຍ. ຕົວນີ້ລະແມັດ 30 ແມັດ 30 60 ໂອເຄ ມີແຕ່ວ່າບັດຂຸດຂຸມຂຸດຫຍັງກໍໃຫ້ມັນຝັງຕີນເວີໆ ມັນແຫຼະ. ບໍ່ ທາງນີ້ບໍ່ໄດ້ຂຸດເລີຍ. ຮະ? ບໍ່ ມັນຄອຍຕາມນີ້ ຕັ້ງຢູ່ຊື່ ມັນນັ້ນ ເຮົາວ່າໃຫ້ຝັງລົງນຳຫັ້ນນະ. ຮະ? ບໍ່ ຈະໃຫ້ຖົມຕົວນັ້ນນະ. ແມ່ນ ບໍ່ກ່ຽວດອກ. ຖ້າຕັ້ງໄວ້ຊື່ໆ ມັນ ທາງນັ້ນຕ້ອງໄດ້ຂຸດ ທາງ ມັນສູງຊິບໍ່? ຖ້າໄດ້ຂຸດຕົວນັ້ນລົງຫຼາຍ ຕົວນີ້ ຕົວນີ້ລົງ ປະມານ ບໍ່ໄດ້ຂຸດຖົມຕົວນັ້ນເລີຍ ວ່າຕົວນີ້ 20 ເຊັນແລ້ວລົງ ເນາະ 20 ເຊັນແລ້ວປະມານ 40 ເຊັນ. ເອີ ແລ້ວມັນຈະຕ່ຳອີກ ພື້ນມັນເລີຍ ພື້ນຂອງຫຼາຍມັນຈະຕ່ຳ. ວ່າມັນກໍຢູ່ນຳໜ້າດິນເທົ່ານັ້ນເນາະ ທາງນັ້ນຊິສູງແດ່ໜ້ອຍໜຶ່ງ. ມີງົບມີຫຍັງມື້ໜ້າ ເວລາເຂົາເທອີກ ຖືວ່າເທຖົມຕົວນັ້ນເລີຍ. ເອີ ເທພື້ນເທຫຍັງເດ້. ຖ້າວ່າເງິນເດືອນ ເງິນມີງົບມີຫຍັງເຂົ້າມາເພີ່ມເຕີມເນາະ. ເພິ່ນປະຕູນັ້ນ ປະຕູ 7 ປີນັ້ນເດ້. ຖືວ່າຖົມເລີຍຕົວນີ້. ຍຶດເລີຍ. ນັອດເພິ່ນຈັດແຈງມາໄວ້ໃຫ້ແລ້ວລະຫວາ ເພິ່ນອັນນັ້ນລະຫວາ ໄດ້ບອກເພິ່ນແລ້ວ. ບອກ ໃຜເປັນຄົນຊິຊື້ມາໃຫ້? ບ່າວເຜິ້ງ ບ່າວເຜິ້ງບໍ? ເອີ ທັງເບິດມັນຕ້ອງໃຊ້ຈັກໂຕ? 27 27 ໂຕ. ຍາວຈັກເຊັນ? 18 ຍາວ 18 ເຊັນ. 18 ເຊັນ. ລວມເຖິງກັບອັນນັອດຕົວນັ້ນນຳເນາະ. ເສົາໜຶ່ງສາມນັອດເດ້. ເສົາໜຶ່ງສາມໂຕ. ຕົວນີ້ ຕົວລຸ່ມ. ອໍ ເສົາ 27 ເດ້. ໂອເຄ ຊັ້ນພີ່ນ້ອງ ທາງບ່າວເຜິ້ງເພິ່ນຊື້ມາວ່າຊັ້ນ. ມື້ວານນີ້ທາງລຸງໜວດບໍ່ຊື້ຕະປູມາໃຫ້ ແມ່ນບໍ່ນະ? ແມ່ນ ລຸງໜວດ. ອໍ ສາມແກັດ. ຜ້າບັດພື້ນໜຶ່ງ ຜ້າບັດພື້ນໜຶ່ງ ພໍໄດ້ມຸງເນາະ. ກົບໄມ້ກໍຍັງເຫຼືອເທົ່ານັ້ນແຫຼະນີ້ເນາະ ຕົວນັ້ນກັບຕົວນີ້ເນາະ. ບໍ່ ຜ້າຕົວນີ້ແຫຼະ. ອໍ ໄມ້ແປ້ນນຳ ປະກອບນີ້ ແຕ່ວ່າຊັ້ນທີ 28 ແຕ່ຍໍນີ້ເດ້. ໂອ້ ເອົາສ່ວນສຳຄັນໄວ້ກ່ອນ. ສຳຄັນໄວ້ກ່ອນ. ໂອເຄ ໂອເຄ ເລັ່ງເອົາຕົວສຳຄັນນີ້ແຫຼະເນາະ ເພາະວ່າ ຕັ້ງໄວ້ຮຽບຮ້ອຍແລ້ວກໍມີ ໂດຍ ເພາະວ່າໄດ້ຍົກໄດ້ຍໍແລ້ວກໍສຳບາຍດອກບາດນີ້ເນາະ. ຜູ້ກົບກໍກົບໄປ ຜູ້ເອົາຂຶ້ນກໍເອົາຂຶ້ນ. ອັນນີ້ມັນເປັນໄມ້ຫຍັງນີ້ບໍ່? ໄມ້ ໄມ້ ໄມ້ດຳດຳ ໄມ້ແດງດຳບໍ່? ແມ່ນ ໄມ້ແດງດຳ. ເອີ ອັນໝາກມັນກິນໄດ້ລະຫວາ? ບໍ່ ກິນບໍ່ໄດ້ເດ້. ບໍ່ວ່າ ບໍ່ໄດ້ບໍ່? ໝາກລາງດຳວ່າຊັ້ນ. ເຈົ້າຂອງບ້ານໄປໃສ? ເຈົ້າຂອງບ້ານໄປທາງໃດລະມື້ນີ້? ໄປສວນເພິ່ນ ເນາະ. ຜູ້ນັ້ນໃຈດີ ອັນນັ້ນໄປເສັງບໍ່? ໄປຮຽນ ເສັງແລ້ວເນາະ ນັບມື້ແລ້ວ. ສອງມື້ ເສັງແລ້ວຄັບ. ຖືວ່າສາມຄົນນີ້ບໍ່ ມາເຮັດຮ່ວມກັນ ສາມຄົນນີ້. ໄດ້ຕັ້ງຮຽບຮ້ອຍແລ້ວ ໃຫ້ຍ້າຍຜູ້ນີ້ໄປພຸ້ນອີກ. ຍ້າຍໄປໃສນະ? ບ່ອນເຮົາເຮັດເຮືອນ. ເອີ ເພິ່ນຍ້າຍໄປ ແລ້ວ ມັນຢູ່ໃກ້ ເນາະ ຄືຈັ່ງວ່າແນວນັ້ນນີ້ ຕາຍ ຊ່າງເປັນແທ້ເດ້. ເພິ່ນບໍ່ໃຫ້ຢູ່ໃກ້ເພິ່ນແລ້ວ ເພິ່ນຍາກເດ້. ບໍ່ທັນ ບໍ່ທັນໄດ້ແລ້ວເດ້. ບໍ່ ເດີນດິນທາງນັ້ນ ຍັງຢູ່ບໍ່ທາງນັ້ນກະ? ເພິ່ນຍັງຢາກຊິລົມຊາວແລ້ວ. ເພິ່ນເປັນຫົວໜ້າເນາະ ໃຫຍ່ກວ່ານີ້ອີກ. 9 ຄູນ 18. ໂອ້ ຕຶງຢູ່ ມຸງແລ້ວ ວ່າ ຍັງເທປືນ ປະກອບຍົກຍໍແລ້ວ ພັດຊິຍ້າຍລາວໄປ ຍ້າຍລາວໄປ ມັນກໍປານບໍ່ວ່າແຫຼະໜ້ອຍເນາະ. ບໍ່ຍ້າຍກໍວຽກເຮົາບໍ່ເດີນ. ໂອ້ຍ ລາວກຳລັງຊິຈູນຢູ່ ເນາະ ກຳລັງຊິຈູນຄື້ນວິທະຍຸໃສ່ກັນຢູ່ ໃຫ້ມັນພໍຄື້ນນັ້ນ ກຳລັງປັບຄື້ນຫາກັນຢູ່ ເນາະ. ໂອ້ໂຫ ໂອ້ຍ ເຫັນວ່າກໍໄດ້ ຄື້ນຫາຍເລີຍ ຄື້ນຫາຍເລີຍບາດນີ້ ໂອ້ຍ ໜັກກວ່າເກົ່າອ້າຍເອີຍ. ຈັກຍາມໃດຊິໄດ້ພໍ້ ໝຸນກຳລັງແກດໆໆຢູ່ນະ. ໄປຍ້າຍຫົວໜ້າ ຍ້າຍມັນກໍແລ້ວແຫຼະເນາະ. ຢູ່ພຸ້ນໃຜຊິເຮັດຖ້າໃຫ້? ຍັງເລີຍ ດຽວນີ້ນະ ບໍ່ມີໃຜບໍ່? ໂອ້ ພາກັນເຮັດນຳກັນທັງເບິດສາມຄົນບໍ່ ທີມງານນີ້? ສີ່ຫ້າ ໂອ້ ຢູ່ພຸ້ນສອງ ມາພີ້ສາມ ເຂົາຄາວຽກມາຢູ່ນັ້ນ. ແຕ່ວ່າເຮົາມາເຮັດທາງພີ້ ແລ້ວກໍສັ່ງໃຫ້ເຂົາພັກກ່ອນ. ເພິ່ນ ຢ່າມັນຜິດພາດເນາະ. ວ່າງ່າຍກໍເພິ່ນບໍ່ເກັ່ງປານໃດ. ລູກພີ່ມາພີ້ເບິດແຫຼະ ສັ່ງໃຫ້ຢຸດກ່ອນທາງນັ້ນ. ຄານຳໄຮ່ນຳສວນເດ້ ໄວ້ເດ້ ເພິ່ນໄປລາຢູ່ພີ້ ທຳມະດາກໍເພິ່ນເຮັດຢູ່ພຸ້ນແຫຼະ. ແລ້ວຕົວນີ້ກ່ອນກໍໄປພຸ້ນ ຄັນຕອນນີ້ມີວຽກ. ເຮັດແລ້ວຈັກເດືອນແລ້ວຢູ່ພຸ້ນນະ? ເຮັດດົນເຕີບແລ້ວບໍ່? ຕັ້ງແຕ່ເຈົ້າເຂົ້າມາຫາເຮົາຕອນນັ້ນບໍ່? ເອີ ໂອ້ ໄດ້ໄປເຮັດຕໍ່ໆ ແລ້ວກໍປູກ ມີແຕ່ກໍ ມີແຕ່ວ່າຕັ້ງເສົາແລ້ວກໍ ມັນແລ້ວຕັ້ງເສົາກໍແລ້ວເຂົາມາຕື່ມອີກ ຕັດຫຼັງຄາອີກ. ໂອ້ ແລ້ວຕັດຫຼັງຄາເຂົາມາຕື່ມໃຫ້ໂບກອີກ ກະໂລອີກ ໃນນັ້ນນະ ເພີ່ມ ເພີ່ມໄປເລື້ອຍໆ ບາດນີ້ ເອົາງ່າຍເຮັດເບິດຫຼັງເລີຍນະນີ້ເນາະ. ຫຼັງ ທີ່ວ່າໂຄງເຫຼັກຫັ້ນບໍ່? ໂຄງເຫຼັກ. ໂອ້ ຂອງຈີນບໍ່ນະ? ເຫັນຢູ່ ຂີ່ລົດຜ່ານໄປນະ ຫຼັງໃຫຍ່ນີ້ເນາະ ດຶງຢູ່ ໃຫຍ່ ໃຫຍ່ກວ່າເຮືອນນ້ອງແຕງຈິງອີກ. ໃຫຍ່ກວ່ານີ້ນະ 9 ຄູນ 18. ເທົ່າໃດນະເພິ່ນຈ້າງຫັ້ນນະ? ແພງໆ ມີແຕ່ກໍ່ກັນ ມີແຕ່ປະມານ 100 ປາຍ. ໂອ້ ມີແຕ່ກໍ່ ບໍ່ໄດ້ໂບກເປັນຫຍັງ ບໍ່ ຕັ້ງເສົານີ້ກໍ່ ມັນຫຼັງໃຫຍ່ຄືວ່າຫັ້ນແຫຼະ. ຕົກລົງລາຄາໂບກອີກ ແລ້ວໂບກກະໂລ ເພິ່ນຈ້າງ ໂອ້ຍ ບໍ່ແຮງ ກໍບໍ່ຍາກດອກ ຄັນວຽກທາງນີ້ມັນຫຼາຍ ທາງນັ້ນອາດຈະເອົາຊ່າງມາເພີ່ມອີກ. ຫາລູກມືເພີ່ມອີກ ມີເພີ່ມອີກ. ຈະເລັ່ງທາງນີ້. ນັ້ນແຫຼະ ໝໍ້ໜ້າຝົນກໍຊິຮອດແຫຼະ ແລ້ວທາງນີ້ແລ້ວກໍແມ່ນໄປລຸມທາງນັ້ນ ກໍແມ່ນບໍ່ດົນດອກເນາະ. ແມ່ນ ເຄຍໃຫ້ມັນແລ້ວກ່ອນທາງນີ້ ກໍຄືເຫັນແລ້ວພີ່ນ້ອງ ເຮືອນລາວກໍໄດ້ ຝົນຕົກມາກໍຮົ່ວໄດ້ນັ້ນກໍໄດ້ ຫຼັງຄາເພິ່ນນະແມ່ນ ສັງກະສີເກົ່າເດ້. ເຮືອນຄັກເລີຍ ບໍ່ມີຄົນຊິມາຢູ່ນຳອີກແລ້ວບັດນີ້. ຮະ? ເຮືອນງາມເຮືອນດີ ກໍບໍ່ມີໃຜຊິມາຢູ່. ເອີ ພິຈາລະນາແລ້ວອ້າຍກໍວ່າເນາະ. ເຮັດໄດ້ຊະ ເຮືອນຊານກໍແລ້ວ ເຮັດຄັກໆເດ້ເດີ. ເວົ້າບໍ່ແນ່ເດ້ເນາະ ວາດສະໜາເຮົາ. ບຸນຮອດຈອດເຖິງລົດ ບຸນຮອດຍອດກ້ຽວ ເພາະວ່າໄດ້ອັນມາຢູ່ນຳກໍມີເດ້ຫະ. ເຮັດຄັກໆເດ້ ໝ່ອງໃດມັນແປ້ວ ໝ່ອງໃດມັນພໍຕາບກໍຕາບໄດ້ເດີ. ເສົາເຮືອນເສົາຊານດອກຫວາ. ສ່ວນໃດທີ່ມັນບໍ່ງາມໃນຫູໃນຕາກໍດັດແປງເອົາເນາະ. ໃດທີ່ມັນຂາດຫາຍກໍໄດ້. ແມ່ນ ໝ່ອງໃດມັນຂາດ ມັນຍັງບໍ່ເຕັມກໍຕື່ມໃສ່ ໝ່ອງໃດມັນເປັນຮູນັ້ນກໍອຸດ ໝວຍຂີ້ກ້ຽນເຂົ້າໂລດ ແນບນັບໂລດ ຄັກໆໂລດ. ບໍ່ຢອກພີ່ນ້ອງເອີຍເນາະ. ຍັງບໍ່ມີເມຍບໍ່? ມີແລ້ວ. ໃຄຢູ່ຊັ້ນເນາະ. ແມ່ນຫຍັງ ເບິ່ງໃນຄລິບນີ້ໂລດ ປາດໂທ້ ວ່າແລ້ວຫະ. ລາວໄຫ້ໂລດ ໂອ້ຍ ບໍ່ແຮງແລ້ວບໍ່ຕູນ. ຊ່ຳນີ້ແລ້ວວ່າເນາະ. ແມ່ນ ບໍ່ໄດ້ເດ້ເນາະ. ອາຍຸປານນີ້ຍັງບໍ່ມີກໍພໍແຮງເຕີບ. ໂອ້ ຢ້ານວ່າເນາະ ບາງຄົນນີ້ ໂອ້ຍ ກໍໄປຕາມ ຢູ່ຄອງກໍມີໄດ໋ ຄອງໂສດມາກໍມີໄດ໋. ໂສດຄາວໃດແລ້ວກໍແລ້ວແລ້ວເນາະ. ແມ່ນ. ວ່າແລ້ວ ເວລາມີຄວາມຮັກກໍມັນເຮັດໃຫ້ສັບສົນ ມັນກໍດີກວ່າຢູ່ຄົນດຽວເປັນໂສດຈະດີກວ່າ ເນາະ ດີເດ້ເນາະ. ມັນບໍ່ເຂົ້າໃຈກັນເດ້ ມີແຕ່ເລື່ອງເປັນເລື່ອງ ເລື່ອງບໍ່ເປັນເລື່ອງກໍຍັງຮ້າຍຍັງວ່າກັນຢູ່ເນາະ. ເຮົາເປັນໂສດຈະດີກວ່າ ຈະໄປໃສກໍໄປ ເຮັດວຽກ ອິດສະຫຼະເນາະ. ອິດສະຫຼະ ແມ່ນ. ຄັນມີກໍມັນເຮັດໃຫ້ເຮົາທຸກກວ່າຕອນ ຍັງບໍ່ທັນມີ. ແມ່ນຄວາມ ມີເດ້ຢູ່ໃນບ້ານເຮົາກະ ແບບມີກໍຊ່ຳດີກວ່າຢູ່ຄົນດຽວ ມີຄວາມສຸກກວ່າຕອນມີ. ແມ່ນ. ມີມາກໍເປັນພາລະແຮງ ແຕ່ໄປໃສກໍບໍ່ຮູ້. ແລ້ວຢູ່ກີ້ນັ້ນ ໂອ້ຍ ພີ່ ບໍ່ເພິ່ນ ບັດເພິ່ນຊິມາເອົານະ ມາເອົາອາຍຸເຖົ້າແລ້ວລະ. ແຕ່ກ່ອນນີ້ຄອງໂສດມານີ້ ປາດໂທ້ ໂອ້ຍ ເອົາໄປສັງເມຍລາວວ່າ ໄປປວດສະໝອງລາວວ່າ ໄປໃສກໍຍາກລາວວ່າ. ແລ້ວຈັກເພິ່ນໄປທ່າໃດຂອງເພິ່ນບຸ ສົງໄສສາຍແນນລາວມາຮອດຕາມເບິ່ງ. ໄດ້ເມຍໄດ້ລູກຄົນໜຶ່ງລາວກໍໄດ້ ຄະລອກຄອກແຄະມາໂລດແຫຼະ. ແມ່ນ. ມາຮອດມື້ມັນນະ ບໍ່ຢາກໄດ້ກໍມັນໄດ້. ບັດນີ້ລົດລ້ຽງລູກຊ່ຳເຖົ້າບາດນີ້ ແລ້ວຢ່າມັນລາວວ່າ ແລ້ວນີ້ລອກທາງເພິ່ນເວົ້ານະ ບັດພໍເພິ່ນໄດ້ແລ້ວນະ ເວລາໄດ້ກໍມີແລ້ວທາງແກ້ ທາງເພິ່ນແກ້ນະ ເອີຍ ເວລາບໍ່ມີແລ້ວຄືຂະໜາດ ເອົາໄປສ້າງຍາກລາວ ເພິ່ນໄດ້ ໂອ້ເນາະ ເຫັນໄດ້ ເດ້ ກຳໄດ້ໂຊກຊະຕາມາຮອດແລ້ວ ເປັນຫັ້ນວ່າ ແມ່ນ. ບໍ່ເວົ້າຊະວ່າ ບໍ່ເອົາ ບໍ່ເອົາ. ໜຶ່ງ ສອງ ສາມ ລະພີ່ນ້ອງເອີຍ ຫົກບາດນີ້ ຫົກຕົ້ນ ໄດ້ໄປສ່ວນໜຶ່ງລະ. ເປັນຈັ່ງໃດ ຄືຈັ່ງວ່າງຶກງັກງຶກງັກຢູ່ ຄືເປັນກະໂຊບໍ່ເກັ່ງແທ້ ບໍ່ໄດ້ຖອນບໍ່ ເນາະ ບໍ່ໄດ້ຖອນຈັກດອກອັນນີ້ ກິນແລ້ວບໍ່ກາແຟນັ້ນ ຍັງຢູ່ ເຂົ້າຫ້ອງນ້ຳເບິດຄືນເລີຍຄືນ ແມ່ນບໍ່? ນຶກວ່າຟ້າຜ່າຫົວເຈົ້າເດີມື້ຄືນນີ້ ໂອ້ຍ ຟ້າຜ່າ ແລ່ນລົງໄປຕາຍ ແລ່ນລົງໄປ ໂອ້ຍ ຟ້າຕາຍແນ່ເນາະ ມື້ຄືນພີ່ນ້ອງເອີຍ ປາດໂທ້ ຄັກແນ່ນີ້ແຕກຕັບໂລດ ຟ້າໝ່ອງໃດໝ່ອງໜຶ່ງແຫຼະນີ້ວ່າ ບໍ່ ທີແລກຂ້ອຍອອກໄປເບິ່ງ ຂ້ອຍກໍນຶກວ່າຝົນຕົກບໍ່ ມັນຄືແຕກແຮງແທ້ນະ ອອກໄປເບິ່ງກັບບ່າວບຸນສາລະວັນມື້ຄືນນີ້ ພໍໜຶ່ງກຳລັງຊິເປີດຊ່ອງວ່າຊິຍ່ຽວຊິດອກ ຕຳໄມ້ບັດນີ້ແລ່ນເລີຍບາດນີ້ ໂອ້ຍ ຕາຍບໍ່ ດີແລ້ວມື້ຄືນນີ້ພີ່ນ້ອງເອີຍ ຫຼັງແຮງ ແຕ່ວ່າຝົນບໍ່ຕົກ ມືດເຫຼື້ອມມາແລ້ວກໍແມ່ນແລ້ວອະ ຄັກແນ່ດີວ່າເນາະອາຈານ. ໂດຍ ສະບາຍດີອາຈານ. ໂອເຄ ໂອເຄ ນ້ອງໆເພິ່ນໄປເສັງ ອັນນັ້ນ ໄປເສັງເພິ່ນວ່າ ບ່າວເພິ່ງບໍ່ຈອງອັນນັ້ນ ແມ່ນ ເຫັນເພິ່ນເວົ້າວ່າເພິ່ນຊິເອົານັອດມາວ່າຊັ້ນ ເຫັນແລ້ວ ຄຳເພິ່ນເອົາມາກໍເພິ່ນຊື້ມາວ່າ ເຮົາບໍ່ຍາກດອກເຮົານະ ຄັນແທ້. ເລື່ອງອາຫານການກິນກະ ທີ່ 28 ຂ້ອຍຊິໃຫ້ເອື້ອຍນັ້ນລາວເອົາມາໃຫ້ ອາລົມດີບໍ່? ຄັນມີງົບມີຫຍັງກະຈັດແຈງມາເບິດກໍໄດ້ອາຈານ ບໍ່ຍາກດອກ. ງົບກໍງົບອັນນັ້ນແຫຼະ ເຫຼືອຈາກອັນນັ້ນແຫຼະ ຈ່າຍຄ່າໄມ້ຄ່າຫຍັງນີ້ບໍ່? ເຫຼືອນຳຂ້ອຍຍັງເຫຼືອຢູ່ ເທົ່າໃດ 25 ລ້ານນີ້ແຫຼະ ຂ້ອຍໂທບອກໃຫ້ລາວແຫຼະ ຂ້ອຍຊິເອົາໄປຊື້ອາຫານ ຕາຍແລ້ວ ຕາຍມັນຫັ້ນແຫຼະ. ກໍບໍ່ຫຼາຍປານໃດດອກ ບໍ່ຫຼາຍປານໃດດອກ ເພາະວ່າໃຫ້ເວົ້າຄົນປະມານ ຂັ້ນຕ່ຳກໍ 15 ແມ່ນ ລາວໆນັ້ນແຫຼະ ບວກກັບທີມງານ ຖ້າພ້ອມທີມງານລາວກໍສາມຄົນ ໄດ້ຢູ່ດອກ ເສົາມັນບໍ່ໃຫຍ່ປານໃດ ໄດ້ຢູ່ ແມ່ນ ເສົາພໍດີງາມເນາະ ແມ່ນ ຄົບແລ້ວເຮັດອຸດໆຫຼອດຢູ່ ຄືເຈົ້າຂອງເຮືອນນີ້ ຄືເຈົ້າຂອງເຮືອນນີ້ ແມ່ນ ໄມ້ເຮັດນີ້ງາມເນາະ ແມ່ນ ຊາວບ້ານເນາະ ຄັກຢູ່ ຄັກຢູ່ ແຕ່ເວລາເປັນບາງຊ່ວງເດ້ພີ່ນ້ອງເອີຍ ບາງຊ່ວງບາງເທື່ອມາບາງລັອດນີ້ກໍມັນກໍບໍ່ງາມ ບາງລັອດນີ້ກໍງາມຄືຊິໄດ້ໜໍ່ໄມ້ຊອກໄມ້ເສັ້ນ. ຄືວ່າວັນທີ 28 ມັນຊິມາສົ່ງ ມື້ດຽວກັນເລີຍ. ໂອ້ ວັນທີ 28 ບໍ່? ຄັກແລ້ວ ຄັກແລ້ວ. ວັນທີ 28 ຊິມາເດີວ່າ. ດີໃຈນຳເພິ່ນຫຼາຍໆ ທາງນັ້ນກໍໄດ້. ຄາດເຄື່ອນເດ້. ເພິ່ນນັດແມ່ນບໍ່? ເພິ່ນນັດ. ບອກເພິ່ນແດ່ເດີ ຫາເສົາງາມໃຫ້ເຮົາໄດ້ວ່າດຽວນີ້. ເອົາມາ ເອົາມາຂີ້ລ້າຍ. ເອົາມາຄືຮອບກ່ອນບໍ່ເອົາໄດ້ວ່າດຽວນີ້. ບໍ່ແມ່ນຫຍັງດອກ ຢ້ານເສຍຖ້ຽວເຈົ້າຫັ້ນແຫຼະວ່າດຽວນີ້. ແມ່ນເລີຍ ເນາະອາຈານ ເພາະວ່າມັນຂີ້ລ້າຍເຮົາກໍບໍ່ເອົາແລ້ວເນາະ ເສຍເງິນທັງທີແຫຼະ ເນາະ. ແມ່ນ ຢາກໄດ້ງາມແລ້ວເຮົາກໍ. ຄັກແລ້ວເລື່ອຍບົງເດືອນນ້ອຍເນາະ. ແມ່ນ ເວລາເຮັດວຽກ ຄືຊ່າງຄືໃຊ້ເລື່ອຍມືເນາະ. ເລື່ອຍມື ກໍຊິໄດ້ແຕ່ລະຕົ້ນ ປາດໂທ້ ເຫຼັກຕະປະ. ສາຍໄຟເນາະ. ເລິກອີ່ຫຼີ. ສາຍໄຟ ງານສາຍໄຟ. ຍັງໂຊກດີເດ້ພີ່ນ້ອງເອີຍ ທີແລກຄິດຢູ່ເດ້ ເຮືອນ ຄຳສົມມຸດວ່າໄດ້ເຮັດ ແມ່ນໆ ເຮືອນນ້ອງເພິ່ນນີ້ ບໍ່ມີຟືນມີໄຟເນາະ. ດີແຕ່ສະເໜີອັນໃຫຍ່ໄປ. ແມ່ນ. ແບບວ່າສົມມຸດວ່າເຮັດເຮືອນເຈດີນີ້ແລ້ວ ແລ້ວບໍ່ມີໄຟຟ້ານີ້ວ່າ ຊິຫາອັນຊ່າງແບບທີ່ວ່າເພິ່ນມີເຄື່ອງອັນນັ້ນ ເພິ່ນກໍລາຄານີ້ຂ້ອຍຢ້ານແບບ ໂຫດອີກ ໂຫດຂຶ້ນອີກ. ເຄື່ອງປັ່ນໄຟກໍໄດ້. ມີ ອັນນີ້ຍັງໄຄແດ່ເນາະ ເນາະ ວ່າລາຍເນາະ. ແມ່ນ ຮຸ່ງບໍ່? ຮຸ່ງອີ່ຫຼີວ່າ. ເອີຍ ເຫຼັ້ນເນາະ. ເພິ່ນທັນໄດ້ອັນນັ້ນຊິໄດ້ນີ້. ແມ່ນ ເດ້ ຕີນມັນກໍຊິຍັງບໍ່ໄດ້ແລ້ວ ຕີນມັນ. ວ່າເພິ່ນເກັບເພິ່ນຫຍັງແລ້ວນີ້ ໂອ້ຍ ຄັກ ຫາກເມຍລາວເມື່ອກີ້ນີ້ວ່າສີມື້ນີ້ໜ້າຈະແລ້ວລາວວ່າ. ແມ່ນ ລາວວ່ານະ ລາວເລີ່ມ ລາວອັນເລີ່ມເກັບເດ້ ໂຕທີ່ວ່າມັນອັນນັ້ນ ມັນຂາວໆຂຽວໆແລ້ວ. ຊິເກັບລາຍລະອຽດນະ ວ່າແລ້ວກັນເນາະ. ໂອ້ ຂ້ອຍຢາກໄດ້ສີເຮືອນຂ້ອຍເດ້ ເຂົາວ່າ. ສີເຮືອນຂ້ອຍຄື ປ່ຽນໃໝ່ຢູ່ເຮືອນຂ້ອຍ. ສີເຮືອນຂ້ອຍຄືອັນວ່າ ເຮືອນຂ້ອຍ ສີກາແຟເດ້. ສີທາເຮືອນຂ້ອຍ ສີອອກເບິດແລ້ວຂ້ອຍນະ. ມັນແບບມັນດຳແຮງເດ້ 15 ປີພຸ້ນເນາະ ເພື່ອມັນຊິຜຸອອກເນາະ. ມັນຕ້ອງເບິດອາຍຸແລ້ວມັນກໍຊິຜຸອອກເອງຫັ້ນນະ. ແລ້ວມັນຊິແບບລອກເປັນຢາງເລີຍເດ້. ໂອ້ ຄັກດີເນາະ. ສີຕົວນັ້ນ. ຂອງເຮົາໂລດຍັງບໍ່ທັນຮອດ 15 ລອກປານນັ້ນ ກົກເປື່ອຍ ປານກົກເປື່ອຍລໍຄາບໄດ້. ໂອ້ຍ ວ່າ ຕ້ອງສີຊຸບເປີຊິວວ່າ ມັນຈັ່ງຢູ່ທົນນີ້. ຍີ່ຫໍ້ດີໆນີ້ ໂຕທີ່ວ່າເຂົາເຈົ້າວ່າຢູ່ໄດ້ 14 15 ປີນະ. ຢູ່ດົນມັນກໍລອກຄາບເລີຍ. ແບບບໍ່ໄດ້ ຍັງບໍ່ທັນດົນຢູ່. ປະມານຈັກປີ? ບໍ່ທັນຮອດ 15 ຊ້ຳ. ຕັ້ງແຕ່ ໝູ່ ເອົ້າ ເຮືອນມາຫຼາຍປີແລ້ວ ຍັງຢູ່ສ່ຳເກົ່າຢູ່ ເຮືອນຂ້ອຍຍັງດຳປື້ອໆຢູ່ ບໍ່ລອກຈັກເທື່ອຢູ່. ຮະ? ເບິ່ງຄລິບ ໄປເບິ່ງເຂົາປຸ້ນໂທລະສັບບໍ່? ມື້ວານນີ້ບໍ່? ແມ່ນ ແມ່ນ ໄທເຮົານີ້ແຫຼະເຂົ້າໄປມື້ວານນີ້ ແຕ່ວ່າບໍ່ພໍ້ເພິ່ນ. ເພິ່ນໜີໄປຢູ່ ເພິ່ນຍ້າຍອອກມາແລ້ວ ຍ້າຍອອກມາແລ້ວ. ພໍດີທາງເຮົາເຂົ້າໄປແລ້ວເຫັນແຕ່ແຄມເພິ່ນ ໂຈນປຸ້ນ ອາຈານເອີຍ. ໂຈນປຸ້ນຊັບສິນເພິ່ນ ເຂົ້າໄປກໍເປັນຕາຢ້ານຢູ່ດີໃດ໋ ປຸ້ນໃນປ່າມິກ ຢູ່ໃນປ່າເລີຍເນາະ. ແມ່ນ ຢູ່ໃນເລີຍ ແມ່ນ. ບຸຕິເພິ່ນ ພວກຂີ້ມ້າຂີ້ກາວມັນຈະໄປປຸ້ນເນາະ. ແມ່ນ ຫາກແຕ່ວ່າຄົນທີ່ຈະປຸ້ນໄດ້ນີ້ກໍຄົນຮູ້ ຄົນແຖວນັ້ນແຫຼະ ຄົນຮູ້ຫັ້ນແຫຼະ. ຄົນແບບວ່າ ຄົນພື້ນທີ່ແຖວນັ້ນແຫຼະ. ເຂົາຈອບເຈົ້າຢູ່ນະ. ແມ່ນ ຊັ້ນແລ້ວ ຄົນແບບທົ່ວໄປນີ້ບໍ່ກ້າດອກ. ແລ້ວເຂົາກໍບໍ່ຄິດຈັບ ວ່າຊິເປັນຄົນງານນະ ຍັງເປັນຂອງເຂົາເຈົ້າພຸ້ນ. ຈັ່ງຊັ້ນໃດ ນອກຈາກຄົນຮູ້ຈັກນີ້ ປຸ້ນໄດ້ນະ ຊັ້ນເຂົາບໍ່ຮູ້ດອກ. ກັບມາແລ້ວວ່າຊັ້ນ ກັບມາເຫັນທາງບ່າວບຸນຄົງວ່າແຈ້ງໃນບຸງໃນບ້ານອີ່ຫຍັງຢູ່ ເຫັນວ່າ ພໍ່ເພິ່ນກໍວ່າຊິເຂົ້າໄປນັ້ນແຫຼະ ມື້ວານເຂົ້າໄປ ພາກັນຫຼົງທາງ ກໍບໍ່ໄດ້ມື້ວານນີ້. ໄປເຫັນແຕ່ກະຕູບ. ເພາະວ່າຊິເຂົ້າໄປຢູ່ ໂທຫາ ພໍດີຖືກເວົ້າໄລ່ວ່າບໍ່ອັນນັ້ນແລ້ວ ເພິ່ນໄປຢູ່ໝ່ອງນັ້ນແລ້ວ ຊື້ມຸງຊື້ໝີ່ໄປແລ້ວ. ໂອ້ຍ ຕຽມເບິດ ຂ້ອຍໃສ່ຖົງຍັງຊີບໄປມື້ວານນີ້ສອງຊຸດ ຜູ້ຖາມວ່າສອງຄອບຄົວວ່າ ເພິ່ນຄືກັນມື້ວານ. ສຸດທ້າຍແລ້ວວ່າ ໂອ້ຍ ບໍ່ຢູ່ຊັບ ເພິ່ນຂັບອອກມາແລ້ວ ພໍດີໂທຫາຫົວໜ້າເພິ່ນເອົາອອກມາຢູ່ນອກພີ້ແລ້ວ ກໍບໍ່ຕິເພິ່ນດອກ ຢ້ານເນາະ. ຂ້ອຍກໍຢ້ານຄືກັນ. ແມ່ນ ຂ້ອຍບໍ່ຢູ່ຄືກັນແຫຼະ. ໄປແລ້ວ ຂ້ອຍໄປຫາກິນເຂົ້າກ່ອນ. ໂອເຄ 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 ອາຈານ. ພໍ້ກັນ ດຽວເຂົ້າມາໃໝ່. ເຈົ້າ ເຈົ້າ ຄືກັນແຫຼະ ຈົບຄລິບນີ້ກໍຊິໄປຫາເຕີມພະລັງກ່ອນ. ໂດຍ. ບໍ່ໄດ້ແລ້ວ ມັນຫິວແລ້ວ. ຫິວຄືກັນ. ຍັງບໍ່ທັນກິນກໍຊິວ່ານີ້. ແມ່ນໆ ຄືກັນ. ແວະມານີ້ຖ່າຍງານ ກໍຊິວ່ານີ້. ໂອເຄເດີອາຈານເດີ ສະບາຍດີ ສະບາຍດີພີ່ນ້ອງເອີຍ. ໄປ ບ່າວຕູນກໍຊິໄດ້ຂໍລ່ຳລາກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສິ່ງທີ່ສຳຄັນໂຕນີ້ແຫຼະພີ່ນ້ອງເອີຍ ຝາກພີ່ຝາກນ້ອງຊ່ອຍເຂົ້າເບິ່ງຄລິບ ຊ່ອຍກົດໄລກົດແຊ ເບິ່ງໂຄສະນາໃຫ້ເພີ່ມຕື່ມແດ່ເດີພີ່ນ້ອງເດີເນາະ. ເອົາ ຖືວ່າໄມ້ 48 ນີ້ກໍຄັກພີ່ນ້ອງນີ້ ຖືກຊຸດມັນງາມກໍງາມເດ້ ຖືກຊຸດມັນຂີ້ຮ້າຍກໍຂີ້ຮ້າຍໃໝ່ ມາຕາມລັອດຕາມອັນນີ້ເພິ່ນເນາະ. ເບິ່ງນີ້ ໃນການຢູ່ ໂອ້ ພວກອັນນີ້ນີ້ ໂອ້ ເຄື່ອງດື່ມເພິ່ນຈັ່ງພໍເພິ່ນນັ້ນນີ້ ເພີ່ມພະລັງຫຼາຍຢູ່ຊັ້ນນີ້. ໂອເຄພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ. ບັນຍາກາດຮ້ອນຊ້ຳ.